ໂ ກໍໃກ້ສຸດແລ້ວເນາະ. सभी संतों ने राम नाम श्रेष्ठ बताया है। संत मीराबाई, सभी से बेड़ा पार है। राम नाम सार है, ऐसा राम नाम सभी ने बैठे बैठे सिर्फ जाति श्वास पे करना है। देखिए। संकोच मत रखो, सभी ने करो। ນີ້ຄືເຂດທີ່ຄົນຈະມາບູຊາໄຟເນາະ ມານັ່ງຖ້າລໍບູຊາໄຟຊ່ວງຍາມແລງ. ເອີ້ນວ່າຝັ່ງນີ້ຄົນບໍ່ຄ່ອຍຫຼາຍ ເປັນທະເລຊາຍ ເປັນຝັ່ງນະລົກ ຄົນບໍ່ຄ່ອຍມີ ແຕ່ວ່າມາຝັ່ງນີ້ເປັນຝັ່ງສະຫວັນ ຄົນຈະຫຼາຍ ມາມົ້ງບູຊາໄຟ ບູຊາພະອາທິດ ບູຊາເທບພະເຈົ້າ. ມາ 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 ເຊີນ ເຊີນ ເຊີນ. ອັນນີ້ເຈົ້າສາວເຂົາເຈົ້າມາອາບນ້ຳ. ຄັ້ງແລກເນາະໄດ້ຂຶ້ນມາ. ບັນຍາກາດບູຊາໄຟ ໄດ້ບູຊາໄຟ ບູຊາໄຟ. ກຳທົ່ວ ຈະໄດ້ບູຊາໄຟເນາະ ມາເບິ່ງ. ໂອ້ ຖືວ່າຄັ້ງແລກໄດ້ຂຶ້ນມານັ່ງເບິ່ງເຂົາເຈົ້າບູຊາໄຟເປັນ VIP ພິເສດ ຄະນະທົວລາວມານຳກັນ ຖືວ່າໄດ້ຮັບສິດທິພິເສດໃນການມາເບິ່ງສະຖານີບູຊາໄຟຄັ້ງແລກ. ເຂົາເຈົ້າມາໃຫ້ເບິ່ງໃກ້ສຸດແລ້ວເນາະ ເພິ່ນຈະມາບູຊາໄຟຊ່ວງຕອນແລງ ຄົນຈະຫຼາຍ. ໂຮງແຮມໃຫ້ພັກເຊົາ ເວລາພັກເຊົາແລ້ວ ເວລາມໍລະນະຮຽບຮ້ອຍແລ້ວ ກໍຈະເອົາຮ່າງກາຍຂອງຄົນຕາຍນັ້ນມາລົງສູ່ບ່ອນເຜົາ ທາດບ່ອນເຜົາ ຫຼັງຈາກເຜົາສຳເລັດຮຽບຮ້ອຍແລ້ວ ກໍເອົາໄປລອຍສູ່ແມ່ນ້ຳຄົງຄາຕໍ່ໄປ. ອັນນີ້ເປັນຄວາມເຊື່ອຂອງສາສະໜາຂະເຈົ້າ ການລອຍກະດູກ ຫຼືວ່າເວລາເຮົາຂຶ້ນສ່ວນຂອງກະດູກຂອງຄົນຕາຍລົງສູ່ແມ່ນ້ຳຄົງຄາ ນັ້ນໝາຍເຖິງວ່າເຂົ້າໃກ້ໂລກສະຫວັນ ເຂົ້າໃກ້. ອັນນີ້ສະຖານທີ່ບູຊາໄຟ ໝ່ອງບູຊາໄຟ ລັດທິບູຊາໄຟກໍຈະຢູ່ໝ່ອງນີ້. ຊ່ວງຕອນແລງຄົນຈະຫຼາຍ ຊ່ວງ 7-8 ໂມງແລງ ຄືຄົນມາທຸກມື້ເລີຍເນາະ. ຈະມີການເໝືອນກັບການທຳບຸນ ເຂົາເຈົ້າມາເໝືອນບຸນທາດຫຼວງບ້ານເຮົາ ມາທຽບໃສ່ ແຕ່ວ່າເຂົາເຈົ້ານີ້ບໍ່ມີວ່າຄົນຈະບໍ່ມາ ເຂົາເຈົ້າມາທຸກມື້ເລີຍ ເພາະວ່າເຂົາເຈົ້າມາລໍບູຊາໄຟຊ່ວງຕອນ 7 ໂມງແລງຫາ 8 ໂມງແລງເນາະ. ບັນຍາກາດໄຟແສງສີກໍຈະເຫັນຊ່ວງຕອນແລງ ຢູ່ທ່ານ້ຳໝ່ອງນີ້. ອັນນີ້ເຂດທ່ານ້ຳຄົງຄາ ນີ້ເຂົາເຈົ້າກໍຈະມານັ່ງ ຈະມີການບູຊາເທບພະເຈົ້າ ບູຊາແມ່ນ້ຳຄົງຄາ ບູຊາດວງພະອາທິດ ບູຊາພະຈັນເນາະ. ເຮົາແນມເຫັນວ່າມັນກໍບໍ່ໄດ້ມີ ຕາເວັນກຳລັງຈະຕົກດິນ ຄ່ອຍຄ່ຳຍາມແລງ ແລ້ວເຮົາຄືຊິລົງ. ແຕ່ວ່າຕອນແລງຈະເຫັນເປັນໄຟແສງສີເນາະ ສວຍງາມ. ຕາເວັນກຳລັງສວຍງາມ. ເບິ່ງເຮືອນ້ອຍຝັ່ງນີ້ຫຼາຍ. ເຂົາເຈົ້າກໍຖືວ່າເປັນການກະຕຸ້ນເສດຖະກິດຄັ້ງຍິ່ງໃຫຍ່ຂອງອິນເດຍເນາະ. ສາມາດໂປຣໂມດສະຖານທີ່ທ່ອງທ່ຽວເຂົາເຈົ້າ ຄົນເຕັມເລີຍ. ແມ່ນ ຄ້າຂາຍ ນີ້ເມືອງພາລານະສີເນາະ ເຮົາກຳລັງເດີນທາງມາຊົມແມ່ນ້ຳຄົງຄາ. ອັນນີ້ຊ່ວງຕອນແລງ ຈະເຫັນຄົນມາອາບນ້ຳ ອາບນ້ຳລ້າງບາບເພິ່ນວ່າ ທຳບາບຕອນເຊົ້າ ລ້າງບາບຕອນແລງ ທຳບາບຕອນແລງ ລ້າງບາບຕອນເຊົ້າ ນີ້ເນາະ. ມັນຈະມີຫຼາຍທ່າ ມີຄົນມາ ຕາເວັນກຳລັງຈະຕົກດິນເນາະ. ອັນນີ້ເປັນທ່າສະຖານທີ່ເຜົາສົບ ໄຟບໍ່ເຄີຍມອດດັບ 4,000 ປີມາເນາະ ເຂົາເຈົ້າກໍຈະຈູດກັນຢູ່ຈັ່ງຊີ້ແຫຼະ ມື້ໜຶ່ງຕາຍເປັນຮ້ອຍເນາະ ເຜົາກັນຢູ່ຈັ່ງຊີ້ແຫຼະ ອັນທີ່ເຮົາເຫັນຢູ່. ສ່ວນອະນິດຈາ ວະຕະ ສັງຂາຣາ ອຸປາທາວະຍະທຳມິໂນ ອຸປະຊິດຕະວາ ນິໂຣທັນຕິ ເຕສັງ ອຸປະສະໂມ ສຸໂຂ. ທຸກສິ່ງທຸກຢ່າງບໍ່ມີຫຍັງທ່ຽງແທ້ແນ່ນອນ ແມ້ແຕ່ກະທັ່ງຄວາມຕາຍເນາະ ເປັນສິ່ງທີ່ທ່ຽງແທ້ແນ່ນອນ. ອັນນີ້ກໍຄືໝ່ອງເຜົາສົບ ຝັ່ງນັ້ນຕອນຍາມແລງກໍຈະໄດ້ມີການບູຊາໄຟ ລັດທິບູຊາໄຟ. ອັນນີ້ຕອນແລງນີ້ ເຈົ້າມາຢືນຢູ່ໝ່ອງນີ້ເນາະ ເຈົ້າຈະບູຊາໄຟ ຄົນມາພັນເຕັມຢູ່ບັນໄດນີ້ນະ. ແມ່ນລະ ອັນນີ້ຕາເວັນກຳລັງຈະຕົກດິນແລ້ວ ຖ້າວ່າຕອນເຊົ້າກໍຈະມາເຫັນບັນຍາກາດຊ່ວງຕາເວັນກຳລັງຂຶ້ນເນາະ. ອັນນີ້ຕາເວັນກຳລັງຕົກຊ່ວງແລງ. ຝັ່ງນີ້ເຂົາເຈົ້າເອີ້ນວ່າຝັ່ງສະຫວັນ ຝັ່ງສະຫວັນນີ້ຄົນຈະມາຫຼາຍ ເປັນຄວາມເຊື່ອຂອງຄົນອິນເດຍເຂົາເຈົ້າ. ຝັ່ງນະລົກຄົນບໍ່ຄ່ອຍຢູ່ ຈະມີພວກຊາວຮິນດູມາອາບນ້ຳແຕ່ລະຈຸດ. ຕາເວັນກຳລັງຈະຕົກ ເຮືອນຫຼັງນັ້ນແຮ່ງຄົນຫຼາຍ. ນີ້ໝ່ອງບູຊາໄຟ ເຂົາເຈົ້າຍາມແລງຄົນຈະມາເຕັມຢູ່ທ່ານີ້. ແມ່ນ ຫຼາຍທຸກມື້ເລີຍ. ແມ່ນ 7-8 ໂມງແລງ ແລ້ວບັດນີ້ແສງໄຟມັນຈະເຕັມ ຂະໜາດວ່າຊ່ວງໃກ້ຈະຄ່ຳນີ້ ເຂົາເຈົ້າກຳລັງມາຫຼາຍນະ ແຕ່ວ່າຊ່ວງ 7 ໂມງແລງແຮ່ງຄົນຊິຫຼາຍ. ນີ້ເຮົາຈະໄດ້ມາລອງນ້ຳ. ອັນນີ້ຄືແມ່ນ້ຳຄົງຄາ ໃນຊ່ວງເດືອນ 3 ນີ້ ນ້ຳກໍຈະລົງຫຼາຍ ແຕ່ວ່າມາໃນຊ່ວງລະດູພັນສາກໍ ຄົນກໍມີຢູ່ເນາະ ແຕ່ວ່າບໍ່ຄ່ອຍໄດ້ມີການລ່ອງເຮືອ ເພາະວ່ານ້ຳມັນຂຶ້ນສູງ. ເປັນຮູບມືຂອງພະສິວະ. ທີມງານເດີນທາງມາຈາກລາວ ເປັນການກະຕຸ້ນເສດຖະກິດເຂົາເຈົ້າເນາະ ເຂົາເຈົ້າມີສະຖານທີ່ທ່ອງທ່ຽວ ມີນ້ຳຄົງຄາ ຖືວ່າໂປຣໂມດສະຖານທີ່ເຂົາເຈົ້າໄດ້ຫຼາຍ. ຍາດໂຍມມາຈາກ ສປປ ລາວ ມາເບິ່ງນ້ຳຄົງຄາທີ່ມີຊື່ສຽງລະດັບໂລກ. ອັນນີ້ຮູບມືພະສິວະ. ມະຫາຊົນໄດ້ຮ່ວມກັນ. ແມ່ນ້ຳຄົງຄາ.